ສະບາຍດີພີ່ນ້ອງທຸກທ່ານ, ຍິນດີຕ້ອນຮັບພີ່ນ້ອງເຂົ້າສູ່ພະຄຳຂອງພະເຈົ້າອີກເທື່ອໜຶ່ງ ຢູ່ໃນລາຍການໃຫ້ກຳລັງໃຈໂດຍພະຄຳຂອງພະເຈົ້າ. ຊຶ່ງມື້ນີ້ຈະມາເຂົ້າສູ່ EP ທີ 3 ຢູ່ໃນພະຄຳຂອງພະເຈົ້າ ຢູ່ໃນ 2 ຕີໂມທຽວ ຈະເປັນບົດທີ 2. ບັດນີ້ຈະມາເວົ້າກ່ຽວຂ້ອງກັບເລື່ອງ ອາຈານໂປໂລໄດ້ທ້າທາຍໃຫ້ຄຣິສຕຽນນີ້ມີຄວາມອົດທົນເນາະ, ມີຄວາມອົດທົນ ຊຶ່ງເປັນເລື່ອງໜຶ່ງທີ່ສຳຄັນ ພີ່ນ້ອງທີ່ຮັກ. ດັ່ງນັ້ນ ໃຫ້ເຮົາມີໂອກາດທີ່ຈະເບິ່ງພະຄຳຂອງພະເຈົ້ານຳກັນ. ເຊີນພີ່ນ້ອງໄດ້ເປີດນຳກັນຢູ່ໃນພະຄຳຂອງພະເຈົ້າ 2 ຕີໂມທຽວ ບົດທີ 2 ຈາກຂໍ້ທີ 1 ເຖິງຂໍ້ທີ 5. 2 ຕີໂມທຽວ ບົດທີ 2 ຂໍ້ທີ 1 ເຖິງຂໍ້ທີ 5 ໄດ້ກ່າວດັ່ງນີ້: ເຫດສະນັ້ນ ລູກຂອງເຮົາເອີຍ, ຈົ່ງເຂັ້ມແຂງຂຶ້ນໂດຍພະຄຸນທີ່ພວກເຮົາມີໃນພະຄຣິດເຈົ້າເຢຊູ. ຈົ່ງມອບຄຳສອນທີ່ເຈົ້າໄດ້ຍິນຈາກເຮົາຕໍ່ໜ້າພະຍານຫຼາຍຄົນ ໄວ້ກັບຄົນທີ່ສັດຊື່ ທີ່ສາມາດສອນຄົນອື່ນໄດ້. ຈົ່ງຮ່ວມໃນຄວາມທົນທຸກ ເໝືອນດັ່ງທະຫານທີ່ດີຂອງອົງພະເຢຊູຄຣິດເຈົ້າ. ບໍ່ມີທະຫານຄົນໃດເມື່ອເຂົ້າປະຈຳການແລ້ວຈະຫຍຸ້ງກ່ຽວກັບງານຝ່າຍພົນລະເຮືອນ, ດ້ວຍວ່າເຂົາຕ້ອງເຮັດໃຫ້ຜູ້ເກນຕົນໄດ້ຮັບຄວາມພໍໃຈ. ນັກກິລາທີ່ແລ່ນຊິງໄຊຈະໄດ້ຍາດເອົາລາງວັນບໍ່ໄດ້ ຖ້າບໍ່ປະຕິບັດຕາມກົດລະບຽບ. ອາເມນ. ໃຫ້ເຮົາມີໂອກາດໄດ້ອະທິຖານນຳກັນພີ່ນ້ອງ. ຮາເລລູຢາ, ສັນລະເສີນນະມັດສະການພະອົງ. ເວລານີ້ພວກຂ້ານ້ອຍທັງຫຼາຍຕ້ອງການຢາກເຂົ້າໃຈຖ້ອຍຄຳຂອງພະອົງ. ຂໍພະເຢຊູເຈົ້າໄດ້ຊົງໂຜດນຳພາ. ລູກອະທິຖານຂໍການຊົງນຳພາຈາກພະອົງໃນພະນາມພະເຢຊູຄຣິດເຈົ້າ. ອາເມນ. ຈາກພະຄຳພີທີ່ເຮົາໄດ້ອ່ານຜ່ານໄປນັ້ນ, ເຮົາໄດ້ເຫັນຫຼັກການສຳຄັນທີ່ຈະເຮັດເຮົານີ້ສາມາດມີຄວາມອົດທົນ ແລະ ອົດທົນແບບໃດແດ່. ເຮົາຊິມາເບິ່ງອັນທີ 1 ຢູ່ໃນຂໍ້ທີ 1 ເຖິງຂໍ້ທີ 7, ບົດທີ 2 ຂໍ້ທີ 1 ເຖິງຂໍ້ທີ 7 ນີ້ ໃຫ້ເຮົາອົດທົນຕໍ່ຄວາມຍາກລຳບາກເພື່ອພະຄຣິດ. ໃຫ້ເຮົາທັງຫຼາຍອົດທົນຕໍ່ຄວາມຍາກລຳບາກເພື່ອພະຄຣິດ. ໃຫ້ເຮົາທັງຫຼາຍນີ້ເຂັ້ມແຂງຂຶ້ນໂດຍພະຄຸນຂອງອົງພະເຢຊູຄຣິດເຈົ້າ, ບໍ່ແມ່ນເຂັ້ມແຂງດ້ວຍກຳລັງຂອງຕົນເອງ. ເພາະສະນັ້ນ ຄວາມເຂັ້ມແຂງພິເສດນີ້ຕ້ອງຜ່ານທາງອົງພະເຢຊູຄຣິດເຈົ້າ. ສະນັ້ນ ຮຽກຮ້ອງໃຫ້ຕີໂມທຽວນີ້ມີຄວາມເຂັ້ມແຂງຂຶ້ນໂດຍພະຄຸນຂອງພະເຈົ້າ, ບໍ່ແມ່ນດ້ວຍກຳລັງຂອງຕົນເອງ. ພວກເຮົາກໍເຊັ່ນດຽວກັນພີ່ນ້ອງ, ເຮົາບໍ່ຈະສາມາດທີ່ຈະເຂັ້ມແຂງດ້ວຍກຳລັງຂອງເຮົາ, ແຕ່ເຮົາສາມາດເຂັ້ມແຂງຂຶ້ນດ້ວຍພະຄຸນຂອງພະເຈົ້າ. ເປັນຫຍັງຈຶ່ງໃຫ້ມີຄວາມເຂັ້ມແຂງ? ເພາະວ່າຈະປະເຊີນກັບບັນຫາຕ່າງໆນີ້ ເຮົາຈຶ່ງຈະມີໄຊຊະນະ. ເພາະເປັນຈຸດສຸດທ້າຍທີ່ອາຈານໂປໂລນັ້ນຮູ້ວ່າ ຖ້າຫາກບໍ່ມີຄວາມອົດທົນແລ້ວ ຕີໂມທຽວກໍຈະບໍ່ສາມາດນຳພາຄຣິສຕະຈັກໄດ້. ສະນັ້ນເພິ່ນຕ້ອງການໃຫ້ຕີໂມທຽວນີ້ມີຄວາມເຂັ້ມແຂງຢ່າງມີຫຼັກການສຳຄັນໃນການຮັບໃຊ້ພະເຈົ້າ. ມີຄວາມເຂັ້ມແຂງ ແລະ ມີຫຼັກການສຳຄັນໃນການຮັບໃຊ້ພະເຈົ້າ. ສະນັ້ນ ຫຼັກການສຳຄັນຄືຫຍັງ? ກໍຄືມອບຄຳສອນທີ່ເພິ່ນໄດ້ຍິນຈາກອາຈານໂປໂລ ຢູ່ໃນບົດທີ 2 ຂໍ້ທີ 2 ນີ້ວ່າ ຈົ່ງມອບຄຳສອນທີ່ເຈົ້າໄດ້ຍິນຈາກເຮົາຕໍ່ໜ້າພະຍານຫຼາຍຄົນ ໄວ້ກັບຄົນທີ່ສັດຊື່ທີ່ສາມາດສອນກັບຄົນອື່ນໄດ້. ເພາະສະນັ້ນ ຄົນສັດຊື່ນີ້ຕ້ອງມີຄວາມເຂັ້ມແຂງ, ຄົນສັດຊື່ນັ້ນຕ້ອງມີຄວາມອົດທົນ ຈຶ່ງຈະສາມາດສອນຄົນອື່ນໄດ້, ເພາະວ່າຄົນທີ່ເຮົາສອນນັ້ນບໍ່ໄດ້ງ່າຍ ບັນດາທ່ານ, ບໍ່ງ່າຍພີ່ນ້ອງເນາະ, ຈະປະເຊີນກັບຫຼາຍສິ່ງຫຼາຍຢ່າງ. ດັ່ງນັ້ນ ພະຄຳຂອງພະເຈົ້ານີ້ ໂດຍຜ່ານອາຈານໂປໂລຈຶ່ງເຕືອນຕີໂມທຽວ ຊຶ່ງເປັນລູກຝ່າຍວິນຍານຂອງເພິ່ນ ໃຫ້ມີສ່ວນຮ່ວມໃນຄວາມຍາກລຳບາກໃນການຮັບໃຊ້ພະເຈົ້າ, ມີສ່ວນຮ່ວມກັບຄຣິສຕະຈັກ ແລະ ໃຫ້ເຮັດໜ້າທີ່ທີ່ໄດ້ຮັບມອບໝາຍນີ້ດ້ວຍຄວາມສັດຊື່. ເຮັດໜ້າທີ່ທີ່ໄດ້ມອບໝາຍດ້ວຍຄວາມສັດຊື່ ເໝືອນກັບໃນ EP ທີ 2 ແລະ ໃນ EP ທີ 3 ນີ້ເນາະ, ໃນບົດທີ 2 ນີ້ ເພິ່ນກໍໄດ້ເວົ້າອີກເນາະ. ຂ້າພະເຈົ້າໄດ້ສອນພີ່ນ້ອງໄປໃນ EP ທີ 2. ບັດ EP ທີ 3 ນີ້ ເຮົາກໍຊິເຫັນວ່າອາຈານໂປໂລໄດ້ຢ້ຳອີກໃນພະຄຳຂອງພະເຈົ້າຕອນນີ້, ຢ້ຳອີກເນາະ ຢູ່ໃນພະຄຳຂອງພະເຈົ້າ. ດັ່ງນັ້ນນີ້ ຢູ່ໃນໂຍຮັນບົດທີ 15 ຂໍ້ 18 ເຖິງຂໍ້ທີ 20, 1 ໂກລິນໂທບົດທີ 9 ຂໍ້ທີ 7 ຂໍ້ທີ 24 ແລະ ເອເພໂຊບົດທີ 6 ຂໍ້ທີ 11 ເຖິງຂໍ້ທີ 18 ຊຶ່ງເວົ້າເລື່ອງກ່ຽວຂ້ອງກັບຄຣິສຕຽນນັ້ນຈະສາມາດອົດທົນໄດ້ແນວໃດ, ຈະຕໍ່ສູ້ກັບມານຊາຕານ, ກັບໂລກນີ້, ກັບສິ່ງຊົ່ວຮ້າຍໄດ້ແນວໃດ. ອັນນັ້ນເຮົາກໍຊິເຫັນ ຖ້າເຮົາໄປເບິ່ງໃນລາຍລະອຽດເນາະພີ່ນ້ອງ. ແລະ ຢູ່ໃນຂໍ້ທີ 7 ເນາະ ຂໍ້ 5 ເຖິງຂໍ້ທີ 7 ນີ້ ພະຄຳຂອງພະເຈົ້ານີ້ໄດ້ເຕືອນເນາະ. ເນາະ ໂດຍຜ່ານອາຈານເປົາໂລນີ້ ໄດ້ເຕືອນໂດຍເອົາເລື່ອງຂອງນັກກິລາມາປຽບທຽບວ່າ ນັກກິລານີ້ຕ້ອງແຂ່ງຂັນຕາມວິໄນ ຕາມວິໄນ. ເພິ່ນໄດ້ເວົ້າເລື່ອງທະຫານກັບເລື່ອງນັກກິລາ ມີຄວາມອົດທົນສູງ ແລ້ວກໍມີວິໄນ. ຄົນສອງປະເພດນີ້ເນາະ ທະຫານນີ້ກໍມີວິໄນ ມີຄວາມອົດທົນ, ນັກກິລາເຊັ່ນດຽວກັນ ເພາະມັນມີກະຕິກາໃນການຫຼິ້ນ. ຖ້າບໍ່ເຮັດຕາມວິໄນ ກໍເຖິງວ່າເຂົ້າເສັ້ນໄຊກໍຈະບໍ່ໄດ້ຮັບລາງວັນເຊັ່ນດຽວກັນ. ເວົ້າເຖິງການທຸ່ມເທໃຫ້ກັບອົງພະຜູ້ເປັນເຈົ້າ, ເມື່ອທຸ່ມເທຮັບໃຊ້ພະເຈົ້າແລ້ວ ພະເຈົ້າຈະຮັບຜິດຊອບຊີວິດຂອງເຮົາເຊັ່ນດຽວກັນ. ແລະ ເພິ່ນໄດ້ປຽບເລື່ອງຊາວກະສິກອນ ຫຼື ຊາວກະເສດຕະກອນທີ່ເຮັດນາເນາະ, ເຮັດນານີ້ມັນຈະຕ້ອງຫຼັງສູ້ຟ້າ ໜ້າສູ້ດິນ ມີຄວາມອົດທົນສູງເຊັ່ນດຽວກັນ. ດັ່ງນັ້ນນີ້ ສະແດງວ່າການຮັບໃຊ້ພະເຈົ້ານັ້ນບໍ່ແມ່ນເລື່ອງງ່າຍພີ່ນ້ອງ, ການດຳເນີນຊີວິດກັບພະເຈົ້ານັ້ນບໍ່ເລື່ອງງ່າຍ. ມັນມີທັງຄວາມອົດທົນ, ຄວາມທຸ່ມເທ ແລະ ມີກະຕິກາຢູ່ໃນວິໄນດ້ວຍເຊັ່ນດຽວກັນ. ຢູ່ໃນ 2 ຕີໂມທຽວ ບົດທີ 4 ຂໍ້ທີ 7 ທີ 8 ກໍໄດ້ກ່າວ. ຂໍ້ 7 ຂໍ້ 8 ນີ້ ພະຄຳຂອງພະເຈົ້າໄດ້ກ່າວຈັ່ງໃດ? ພະຄຳຂອງພະເຈົ້າກ່າວວ່າ ໄດ້ຕໍ່ສູ້ຢ່າງເຖິງທີ່ສຸດເນາະ, ອົດທົນ, ໄດ້ຮັກສາຄວາມເຊື່ອໄວ້ແລ້ວ. ຈາກນີ້ໄປ ພວງມາໄລ ຫຼືວ່າມົງກຸດເນາະ ທີ່ບໍ່ຮູ້ຫ່ຽວແຫ້ງ ຈະເປັນຂອງຂ້າພະເຈົ້າ ຫຼື ເປັນຂອງຄົນອື່ນ ທີ່ພ້ອມໃນການສ່ອງສະຫວ່າງມາປາກົດ, ຊຶ່ງອາຈານເປົາໂລໄດ້ກ່າວ, ຊຶ່ງພະຄຳຂອງພະເຈົ້າໄດ້ກ່າວໂດຍຜ່ານອາຈານເປົາໂລ. ສະນັ້ນ ຢາໂກໂບ ບົດທີ 1 ຂໍ້ທີ 5 ກໍໄດ້ກ່າວເຊັ່ນດຽວກັນ. ອັນນີ້ອັນທີໜຶ່ງ ຊຶ່ງອາຈານເປົາໂລຮຽກຮ້ອງໃຫ້ມີຄວາມອົດທົນ. ເຮົາຊິມາເບິ່ງອັນທີສອງ ທີ່ຮຽກຮ້ອງໃຫ້ມີຄວາມອົດທົນ ຄືຕົວຢ່າງຄວາມອົດທົນຂອງອົງພະເຢຊູຄຣິດເຈົ້າ. ມັນຈະຕ້ອງມີແບບຢ່າງ, ມີຕົວຢ່າງ. ອົດທົນຢ່າງເຖິງທີ່ສຸດນີ້ແບບໃດ? ພະເຢຊູຄຣິດເຈົ້າໄດ້ເປັນແບບຢ່າງໃນຄວາມອົດທົນ ຢູ່ໃນບົດທີ 2 ຂໍ້ທີ 8 ເຖິງຂໍ້ທີ 10. ພະເຢຊູຄຣິດເຈົ້າຍອມທົນທຸກ ເໝືອນດັ່ງຜູ້ຮ້າຍ ທັງໆທີ່ພະອົງບໍ່ໄດ້ມີຄວາມຜິດຫຍັງ, ທັງໆທີ່ພະອົງມີອຳນາດສາມາດເຮັດໄດ້ທຸກຢ່າງ, ແຕ່ພະອົງຍອມທົນທຸກເພື່ອເຮົາທັງຫຼາຍເນາະ, ຖືກເຂົາຂ້ຽນຕີ, ຖົ່ມນ້ຳລາຍໃສ່, ຖືກທໍລະມານ ແລະ ໃນທີ່ສຸດກໍຕ້ອງສິ້ນພະຊົນ. ພະອົງນັ້ນໄດ້ທົນທຸກເນາະ ເພາະເຫັນແກ່ໄພ່ພົນຂອງພະອົງທີ່ຊົງເລືອກໄປ, ເຫັນແກ່ມວນມະນຸດທັງຫຼາຍ. ໃນທີ່ສຸດພະອົງກໍຈົນສິ້ນພະຊົນເພື່ອເຮົາທັງຫຼາຍ, ເພື່ອເຮົາທັງຫຼາຍຈະໄດ້ຮັບຄວາມພົ້ນໂດຍຜ່ານທາງອົງພະເຢຊູຄຣິດເຈົ້າ ຜູ້ທີ່ເສຍສະຫຼະເພື່ອເຮົາທັງຫຼາຍ. ບໍ່ແມ່ນເຮົາໄດ້ຮັບຄວາມພົ້ນລ້າໆ ພີ່ນ້ອງ, ແຕ່ເຮົາຍັງໄດ້ຮັບສະຫງ່າລາສີດ້ວຍ. ພະຄຳຂອງພະເຈົ້າ, ເມື່ອເຮົາເຊື່ອອົງພະເຢຊູຄຣິດເຈົ້າ, ເຮົາໄດ້ຮັບຄວາມພົ້ນ ແລະ ເຮົາໄດ້ຮັບສະຫງ່າລາສີ ເວລາເຮົາຈາກໂລກນີ້ໄປ. ອັນນີ້ພະຄຳຂອງພະເຈົ້າໄດ້ເວົ້າເຖິງ ແລະ ຢູ່ໃນເຮັບເຣີບົດ 12 ຂໍ້ທີ 1 ເຖິງຂໍ້ທີ 2 ກໍໄດ້ກ່າວໄວ້ເຊັ່ນດຽວກັນກ່ຽວກັບສິ່ງເຫຼົ່ານີ້. ໂລມບົດທີ 1 ຂໍ້ທີ 3 ທີ 4, 1 ເປໂຕບົດ 2 ຂໍ້ 19 ເຖິງຂໍ້ທີ 24 ແລະ 2 ໂກລິນໂທບົດ 11 ຂໍ້ 23 ເຖິງຂໍ້ທີ 33 ໄດ້ເວົ້າກ່ຽວຂ້ອງກັບເລື່ອງພະອົງຍອມເພື່ອເຮົາແນວໃດ ແລະ ເຮົາຈະໄດ້ເຂົ້າສ່ວນໃນສະຫງ່າລາສີຂອງພະອົງແນວໃດ. ພີ່ນ້ອງທີ່ຮັກ, ເຮົາຊິມາເບິ່ງປະການທີສາມ. ປະການທີສາມນີ້ທີ່ທ້າທາຍໃຫ້ຄຣິສຕຽນອົດທົນແນວໃດເນາະ? ອາຈານເປົາໂລທ້າທາຍໃຫ້ຄຣິສຕຽນມີຄວາມອົດທົນແນວໃດ? ໜຶ່ງ ເຮົາຈະຕ້ອງຮູ້ຈັກຄວາມຈິງກ່ຽວກັບເລື່ອງຄວາມສັດຊື່. ເຮົາຈະອົດທົນໄດ້ ເຮົາຕ້ອງມີຄວາມສັດຊື່ນຳເນາະ. ມີຄວາມສັດຊື່ແບບໃດ? ຢູ່ໃນຂໍ້ທີ 11 ເຖິງຂໍ້ທີ 13. ຂໍ້ 11 ເຖິງຂໍ້ທີ 13 ໄດ້ກ່າວໄວ້ຢ່າງນີ້. ພະຄຳຂອງພະເຈົ້າໄດ້ກ່າວດັ່ງນີ້: ຖ້າເຮົາຕາຍດ້ວຍກັນກັບພະອົງ, ເຮົາກໍຈະມີຊີວິດຄືນມາດ້ວຍກັນກັບພະອົງ. ເພາະສະນັ້ນພີ່ນ້ອງ, ສິ່ງຫຼັກໄຊທີ່ເຮົາເບິ່ງ ຄຣິສຕຽນເຫັນກໍຄືຫຍັງພີ່ນ້ອງ? ເມື່ອເຮົາຍອມເພື່ອອົງພະເຢຊູຄຣິດເຈົ້າ, ແນ່ນອນມື້ໜຶ່ງເຮົາຈະໄດ້ຄືນຂຶ້ນມາມີຊີວິດ ແລະ ເຮົາກໍຈະໄດ້ໄປຢູ່ກັບພະອົງ ແລະ ໄດ້ຮັບສະຫງ່າລາສີ, ໄດ້ຮັບບຳເໜັດ. ເພາະສະນັ້ນພີ່ນ້ອງ, ບໍ່ມີສິ່ງໃດໆມາຟຣີໆ. ແມ່ນພະອົງໃຫ້ເຮົາຄວາມພົ້ນນີ້ຟຣີ, ແຕ່ເຮົາກໍຕ້ອງຮັບເອົາ. ແຕ່ພະເຢຊູເປັນຜູ້ຈ່າຍແທນເຮົາ. ແຕ່ເມື່ອເຮົາຢາກໄດ້ຮັບບຳເໜັດ, ເມື່ອເຮົາຢາກຢູ່ກັບພະອົງ, ເຮົາຈຳເປັນຈະຕ້ອງຍອມເພື່ອພະອົງເຊັ່ນດຽວກັນ. ພະເຢຊູບອກວ່າ ຖ້າຜູ້ໃດປະຕິເສດເຮົາຕໍ່ໜ້າມະນຸດ, ເຮົາກໍຈະປະຕິເສດຜູ້ນັ້ນຕໍ່ໜ້າພະບິດາເຈົ້າຂອງເຮົາຜູ້ຊົງສະຖິດຢູ່ໃນສະຫວັນເໝືອນກັນ. ເພາະສະນັ້ນພີ່ນ້ອງທີ່ຮັກ, ເຮົາຈຳເປັນຈະຕ້ອງຢືນຢັນ. ບໍ່ແມ່ນວ່າເຊື່ອພະເຢຊູແລ້ວໂຮຍດ້ວຍກີບກຸຫຼາບ ສະບາຍເບິດສູ່ຢ່າງເນາະ. ບໍ່ແມ່ນເດ້ພີ່ນ້ອງເນາະ. ເຮົາກໍຕ້ອງເຮັດສ່ວນຂອງເຮົາ. ພະອົງເຮັດສ່ວນຂອງພະອົງ, ແຕ່ເຮົາກໍຕ້ອງເຮັດສ່ວນຂອງເຮົາ. ພະອົງໃຫ້ເຮົາເຊື່ອຟັງພະອົງ, ໃຫ້ເຮົາມີຄວາມອົດທົນ. ເພື່ອຫຍັງ? ເພື່ອເຮົາຈະກ້າວໄປ ໃນຂະນະທີ່ເຮົາເຊື່ອພະເຢຊູ, ເຮົາຈະບໍ່ຫວັ່ນໄຫວ ແລະ ບໍ່ລົ້ມລົງ. ສະນັ້ນຂໍພະເຈົ້າຊ່ວຍຂ້ານ້ອຍ ແລະ ທ່ານທັງຫຼາຍ ເພື່ອເຮົາຈະຢູ່ກັບພະອົງຕະຫຼອດໄປ. ພະຄຳຂອງພະເຈົ້າບອກວ່າ ຖ້າເຮົາມີຄວາມອົດທົນ ເຮົາກໍຈະໄດ້ຄອບຄອງຮ່ວມກັບພະອົງ. ໝາຍຄວາມວ່າຫຍັງ? ຄົນທີ່ຍອມທົນທຸກເພື່ອພະເຢຊູຄຣິດເຈົ້ານີ້ ເມື່ອຈາກໂລກນີ້ໄປກໍຈະໄດ້ໄປຢູ່ ແລະ ຄອບຄອງກັບພະອົງເນາະ. ບໍ່ພຽງແຕ່ຮັບສະຫງ່າລາສີ ຮັບບຳເນັດເທົ່ານັ້ນ ແຕ່ຈະໄດ້ຮ່ວມກັບພະອົງໃນການຄອບຄອງ. ພີ່ນ້ອງທີ່ຮັກ ແຕ່ເຮົາຈຳເປັນຈະຕ້ອງທຸ່ມເທ, ເຮົາຈະຕ້ອງມີສ່ວນໃນງານຂອງພະອົງ, ເຮົາຈະຕ້ອງມີສ່ວນໃນການເປັນພະຍານ, ເຮົາຈະຕ້ອງມີສ່ວນໃນຄວາມອົດທົນເນາະ. ບໍ່ແມ່ນເຊື່ອພະເຢຊູແລ້ວເອົາແຕ່ສະດວກສະບາຍເນາະ, ເລື່ອງງານຂອງພະເຈົ້າບໍ່ສົນໃຈ ບໍ່ເຮັດເນາະ, ອັນນັ້ນກໍຄົງບໍ່ຖວາຍກຽດແກ່ພະອົງ. ພີ່ນ້ອງທີ່ຮັກ ກ່ຽວກັບເລື່ອງຄວາມສັດຊື່ນີ້ ຖ້າເຮົາຫາກບໍ່ຍອມຮັບພະອົງຕໍ່ໜ້າມະນຸດ ພີ່ນ້ອງ, ພະອົງກໍຈະບໍ່ຍອມຮັບເຮົາເຊັ່ນດຽວກັນ. ຂ້ານ້ອຍໄດ້ເວົ້າໄປແລ້ວບາງຢ່າງນີ້ ພະຄຳຂອງພະເຈົ້າເວົ້າໄປແລ້ວ. ໝາຍຄວາມວ່າຫຍັງ ພີ່ນ້ອງ? ເຮົາຕ້ອງສັດຊື່ຢືນຢັນຕະຫຼອດການເນາະ, ບໍ່ປະຕິເສດພະເຢຊູຄຣິດເຈົ້າ. ແມ້ວ່າບາງຄັ້ງບັນຫາ, ແມ້ວ່າບາງຄັ້ງເຮົາອາດຈະມີຄວາມຍາກລຳບາກ, ປະເຊີນກັບຫຼາຍສິ່ງຫຼາຍຢ່າງເຂົ້າມາໃນຊີວິດ, ແຕ່ຂໍພະວິນຍານບໍລິສຸດເຈົ້າຊ່ອຍພວກເຮົາ ພີ່ນ້ອງ, ທີ່ເຮົາຈະຈື່ພະຄຳຂອງພະເຈົ້າ, ທີ່ເຮົາຈະສາມາດເຊື່ອຟັງຖ້ອຍຄຳຂອງພະອົງ. ເພື່ອຫຍັງ ພີ່ນ້ອງ? ເພື່ອເຮົາຈະບໍ່ຖືກປະຕິເສດ. ພີ່ນ້ອງຈື່ໄດ້ເນາະ, ພະຄຳພີມັດທາຍວ່າ ບໍ່ແມ່ນເບິດທຸກຄົນຈະໄດ້ເອີ້ນອອກນາມຊື່ຂອງເຮົາ ຈະໄດ້ເຂົ້າໄປແຜ່ນດິນສະຫວັນຂອງພະເຈົ້າ. ເຂົ້າໄດ້ແຕ່ຜູ້ທີ່ເຮັດຕາມນ້ຳພະໄທຂອງພະອົງເນາະ. ຢູ່ໃສພີ່ນ້ອງ? ມັດທາຍບົດ 7 ຂໍ້ 21 ຫາຂໍ້ທີ 23. ຢູ່ໃນພະຄຳຂອງພະເຈົ້າ ໂກໂລໄຊບົດທີ 3 ຂໍ້ 3, ໂລມບົດ 8 ຂໍ້ 17, ພະນິມິດບົດ 3 ຂໍ້ທີ 21 ເນາະ ພີ່ນ້ອງ. ພະຄຳພີບອກວ່າ ເບິ່ງແມ້ ເຮົາຢືນເຄາະທີ່ປະຕູ, ຖ້າຜູ້ໃດໄດ້ຍິນສຽງເຮົາແລະໄຂ, ເຮົາຈະເຂົ້າໄປຢູ່ກັບຜູ້ນັ້ນ ແລະ ຮ່ວມຮັບປະທານອາຫານ. ເຮັບເຣີບົດທີ 10 ຂໍ້ 38 39 ກໍໄດ້ກ່າວໄວ້ເຊັ່ນດຽວກັນ ພີ່ນ້ອງ ແລະ ມັດທາຍບົດ 10 ຂໍ້ທີ 33. ພີ່ນ້ອງທີ່ຮັກທັງຫຼາຍ, ໃນຖານະທີ່ເຮົາເປັນຄຣິສຕຽນ, ເປັນຜູ້ຮັບໃຊ້ພະເຈົ້ານີ້, ເຮົາມີຄວາມອົດທົນໜ້ອຍຫຼາຍພຽງໃດ? ເຮົາພ້ອມບໍ່ ພີ່ນ້ອງ ຈະອົດທົນຕໍ່ຄວາມຍາກລຳບາກ? ເຮົາພ້ອມບໍ່ຈະອົດທົນເໝືອນຢ່າງອົງພະເຢຊູຄຣິດເຈົ້າທີ່ເປັນແບບຢ່າງ? ແລະ ເຮົາພ້ອມບໍ່ທີ່ຈະມີຄວາມສັດຊື່ ແມ້ຈະມີບັນຫາເກີດຂຶ້ນ, ແຕ່ເຮົາຍັງຈະອົດທົນສັດຊື່ກັບພະອົງຕໍ່ໄປ, ເພື່ອຊີວິດຂອງເຮົານັ້ນ ພີ່ນ້ອງ ຈະໄດ້ເປັນພະພອນສຳລັບຄົນທັງຫຼາຍ, ຮັບພະພອນ ແລະ ຈາກໂລກນີ້ໄປຈະໄດ້ຮັບບຳເນັດ, ຮັບສະຫງ່າລາສີ ແລະ ໄດ້ຮ່ວມປົກຄອງກັບອົງພະເຢຊູຄຣິດເຈົ້າ. ໂອກາດນີ້ ພີ່ນ້ອງທັງຫຼາຍ, ຂໍໃຫ້ເຮົາມີໂອກາດໄດ້ສຳຫຼວດຊີວິດຂອງເຮົາ, ມີໂອກາດໄດ້ອະທິຖານນຳກັນ. ພະເຈົ້າພະບິດາຜູ້ລູກໂມທະນາຂອບຄຸນພະເຈົ້າສຳລັບຖ້ອຍຄຳຂອງພະອົງທີ່ມາເຖິງຊີວິດຂອງຂ້ານ້ອຍ ແລະ ພີ່ນ້ອງທັງຫຼາຍ. ຂໍພະວິນຍານບໍລິສຸດເຈົ້າຊ່ວຍພວກຂ້ານ້ອຍທັງຫຼາຍຈະເຊື່ອຟັງຖ້ອຍຄຳຂອງພະອົງທຸກສະຖານະການຂອງຊີວິດ. ພວກລູກໂມທະນາຂອບຄຸນພະອົງໃນພະນາມພະເຢຊູຄຣິດເຈົ້າ. ອາແມນ, ອາແມນ. ຂໍພະເຈົ້າອວຍພອນພີ່ນ້ອງທຸກໆທ່ານ. ພະເຈົ້າອວຍພອນ.